ຊິເດະ ອາເຕ ຊິ ໄປເຈັກຢູ່ກວບເຕ. ນີ້ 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 ເອົາໄວ້ ມາອາບນ້ຳຢູ່ນີ້ມື້ໜ້າ. ເບິ່ງກະຕຽງແຖວເທິງພຸ້ນ ເສຍລະ ລະມີໂບດເຕະເຕີນ. ນັ້ນເຮັດຫຍັງຢູ່ເທິງຫັ້ນນະ ບ່ອນຄົນນັ່ງຫຼິ້ນນະ ເນາະ ເຮັດນັ່ງຢູ່ນະ ຄົນນັ່ງຄັກແທ້. ສະບາຍດີເດີພີ່ນ້ອງ ມາເບິ່ງອັນຫົນທາງຢູ່ອັນປະເທດອາເມລິກາ ເບິ່ງອັນຄົນເຂົາເຈົ້າຂັບລົດ ທາງໃຜທາງລາວ ທາງໄປທາງມາ ສວນກັນຢູ່. ວັນນີ້ພາຄອບຄົວໄປທ່ຽວ ຖືໂອກາດຖ່າຍຮູບຫົນທາງໃຫ້ເບິ່ງ. ໃຫ້ຍາດຕິພີ່ນ້ອງເບິ່ງ ຜູ້ບໍ່ທັນໄດ້ເຄີຍເຫັນປະເທດອາເມລິກາ ເປັນຈັ່ງຊີ້ ມຸມໜຶ່ງຂອງເຂົາເຈົ້ານີ້. ຊ່ວງນີ້ເປັນຊ່ວງທີ່ມັນກໍມີຝົນແດ່ ຕົ້ນໄມ້ຕົ້ນຫຍັງກໍຂຽວງາມຢູ່ ຢູ່ຂ້າງທາງ. ອັນນີ້ນີ້ ຫົວເຮືອນຂ້ອຍ ອັນນີ້ຄືລູກສາວ ລູກຊາຍ ໂອ້ ນັ່ງຕະໝອກແຕງແມັດຢູ່ພຸ້ນ. ຖ່າຍໃຫ້ຍາດຕິພີ່ນ້ອງ ຜູ້ທີ່ບໍ່ເຄີຍເຫັນ ວແຄມທາງນີ້ ວິວຂ້າງທາງນີ້. ອັນນີ້ຮ້ານຂາຍລົດນີ້ ຮ້ານຂາຍລົດເຂົາເຈົ້ານີ້ ປະເທດອາເມລິກາ. ອັນນີ້ກໍໂຮງແຮມ ໂຮເທວ ອັນນີ້ກໍວ່າໄປນະ. ຢູ່ກາງທາງ ເບິ່ງໄປນຳກັນພີ່ນ້ອງ ຜູ້ໃດເຂົ້າມາເບິ່ງແລ້ວກໍໄດ້. ອັນເຮົາເຫັນຢູ່ແຄມທາງພຸ້ນ ນັ້ນກໍແມ່ນອາພາດເມັນນັ້ນນະ ແລ້ວກໍເຮືອນຄົນ. ເບິ່ງຫົນທາງເຂົາເຈົ້າພຸ້ນ ລົດນ້ອຍໆໄຕ່ຢູ່ເທິງພຸ້ນ ເປັນຂົວຂ້າມທາງ. ເຈົ້າຫົນທາງເຂົາເຈົ້ານີ້ ສວນກັນໄປສວນກັນມາ ເຮັດຂົວຂ້າມທາງເຂົາເຈົ້າ ແບບນີ້ເຂົາເຈົ້າກໍແບບສະດວກສະບາຍ ທາງເຂົາເຈົ້າ. ວິວຂ້າງທາງນັ້ນເປັນອາພາດເມັນ ກະຮ້ານຂາຍເຄື່ອງຂາຍຂອງ ເປັນ ເປັນຈັ່ງຊີ້ລະ ປະເທດອາເມລິກາ ມຸມໜຶ່ງທີ່ຄົນບໍ່ເຄີຍເຫັນ ທີ່ຜູ້ບໍ່ເຄີຍໄດ້ມາ ບໍ່ເຄີຍເຫັນ ໄດ້ເຫັນ ອັນເຮົາເຫັນຢູ່ປ້ອມມັນມົນໆຢູ່ເທິງພຸ້ນ ກໍຊິແມ່ນປ້ອມນ້ຳແມ່ນບໍ່? ປ້ອມນ້ຳປະປາ ແບບຄືຢູ່ບ້ານເຮົາຫັ້ນລະ ຄືຢູ່ເມືອງລາວຫັ້ນແຫຼະ ປ້ອມນ້ຳປະປາໂພນເຄັງຫັ້ນ. ພີ່ນ້ອງເດີ. ຜູ້ໃດເຂົ້າມາເບິ່ງແລ້ວກໍກົດໄລກົດແຊໃຫ້ແດ່. ເທື່ອໜ້າມີບ່ອນງາມໆ ຊິຖ່າຍມາໃຫ້ເບິ່ງອີກດອກ ໃຫ້ເບິ່ງຫຼາຍບ່ອນຫຼາຍທີ່ຫຼາຍມຸມ. ເຂົ້າມາເບິ່ງແລ້ວກໍຂອບອົກຂອບໃຈເດີພີ່ນ້ອງເອີຍ ຢູ່ດີມີແຮງ ລ່ຳລວຍ.